ວັນທີ 3 ມິຖຸນາ ປີ 2026 ກອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີເຜີຍແຜ່ເອກະສານເສີມຂະຫຍາຍທາດແທ້ ແລະ ມູນເຊື້ອຂອງກຳລັງພະລາທິການປ້ອງກັນຄວາມສະຫງົບ ຄົບຮອບ 55 ປີ ຄືວັນທີ 2 ພຶດສະພາ ປີ 1971 ຫາທີ 2 ພຶດສະພາ ປີ 2026 ແລະ ປະກາດແຕ່ງຕັ້ງນາຍ ແລະ ພົນຕຳຫຼວດ ເປັນປະທານໂດຍ ພົນຈັດຕະວາ ບຸນທົງ ສີດາວົງ ຫົວໜ້າກອງບັນຊາການປ້ອງກັນສູນກາງ, ມີຄະນະພັກ, ຄະນະກອງບັນຊາການ, ຫ້ອງ, ກອງພັນ, ໂຮງຮຽນ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພົນຈັດຕະວາ ບຸນທົງ ສີດາວົງ ໄດ້ຍົກໃຫ້ເຫັນປະຫວັດການກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານທີ່ພົ້ນເດັ່ນຂອງກຳລັງພະລາທິການປ້ອງກັນຄວາມສະຫງົບ, ເຊິ່ງເປັນກຳລັງວິຊາສະເພາະໜຶ່ງທີ່ສຳຄັນ ເຮັດວຽກງານຮັບປະກັນພະລາທິການຮອບດ້ານໃຫ້ກະຊວງປ້ອງກັນຄວາມສະຫງົບ ເປັນຕົ້ນທາງດ້ານງົບປະມານ, ການກໍ່ສ້າງໂຄງລ່າງພື້ນຖານ, ເຄື່ອງອຸປະໂພກບໍລິໂພກ, ອາວຸດຍຸດໂທປະກອນ, ຊັບສິນທີ່ດິນ, ພາຫະນະເຕັກນິກ, ນ້ຳມັນເຊື້ອໄຟ, ການຜະລິດທຸລະກິດ, ການປິ່ນປົວຮັກສາສຸຂະພາບ ແລະ ວຽກງານອື່ນໆ. ຈາກນັ້ນ ພັນໂທ ສີວິໄລ ວົງພົມ ຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນສູນກາງ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການປ້ອງກັນສູນກາງ. ໃນນີ້ໄດ້ຍົກຍ້າຍ ແລະ ແຕ່ງຕັ້ງຫົວໜ້າ ແລະ ຮອງບັນດາຫ້ອງ ແລະ ກອງພັນທີ່ຂຶ້ນກັບກອງບັນຊາການປ້ອງກັນສູນກາງ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງກອງບັນຊາການປ້ອງກັນສູນກາງ ວ່າດ້ວຍການແຕ່ງຕັ້ງນາຍ ແລະ ພົນຕຳຫຼວດຂັ້ນຫົວໜ້າ ແລະ ຮອງຫົວໜ້າພະແນກ, ຮອງຫົວໜ້າອຳນວຍການ, ຫົວໜ້າ, ຮອງຫົວໜ້າກອງຮ້ອຍ, ຫົວໜ້າ, ຮອງຫົວໜ້າສຳນັກງານກອງຮ້ອຍ, ໝວດໝູ່ທີ່ຂຶ້ນກັບກອງບັນຊາການປ້ອງກັນສູນກາງ ຈຳນວນ 88 ສະຫາຍ, ຍິງ 15 ສະຫາຍ.